ຂອງການສູ່ບັນດາເຫດການການເມືອງສຳຄັນ ທີ່ຈະດຳເນີນກອງປະຊຸມໃຫຍ່ຜູ້ແທນທົ່ວປະເທດ ຄັ້ງທີ 12 ຂອງພັກ ມາສູ່ແຜ່ນດິນລາວ ນຳກຽດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5. ພ້ອມກັນນັ້ນ ກໍເປັນປີເປີດສາກການຜັນຂະຫຍາຍໂຄງການຈັດລ້ຽງຂອງພັກສະບັບທີ 3 ແລະ ເປັນປີເລີ່ມຕົ້ນຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10. ຂ້າພະເຈົ້າຂໍຖືໂອກາດນີ້ ຮຽກຮ້ອງມາຍັງທົ່ວພັກ ທົ່ວລັດ ໃຫ້ທົ່ວປວງຊົນລາວທັງຊາດ ຈົ່ງສືບຕໍ່ເສີມຂະຫຍາຍມູນເຊື້ອຄວາມສາມັກຄີເປັນຈິດໜຶ່ງໃຈດຽວ, ສຸມກຳລັງແຮງ ແລະ ສະຕິປັນຍາ ເຂົ້າໃນການສ້າງການຫັນປ່ຽນໃໝ່ຢ່າງແທ້ຈິງ, ລວມຈິດໃຈທຸກມູນສູ້ຊົນ, ຍົກສູງສະຕິຊາດເອກະລາດເປັນເຈົ້າຕົນເອງຢ່າງແຂງແຮງ, ພ້ອມກັນພັດທະນາປະເທດຊາດອັນແສນຮັກ ໃຫ້ຫວງແຫນຂອງພວກເຮົາ ໃຫ້ມີຄວາມເຂັ້ມແຂງ ແລະ ຈະເລີນຮຸ່ງເຮືອງຍິ່ງໆຂຶ້ນ. ໃນໂອກາດປີໃໝ່ອັນເປັນສິລິມົງຄົນນີ້ ຂໍອວຍພອນພໍ່ແມ່ພີ່ນ້ອງທຸກທົ່ວໜ້າ ແລະ ຂໍສົ່ງຄຳອວຍພອນອັນປະເສີດໄປຍັງເພື່ອນມິດທັງຫຼາຍໃນທົ່ວໂລກ ຈົ່ງມີສຸຂະພາບເຂັ້ມແຂງ ແລະ ມີຄວາມສຸກສັນຕິ. ຂໍໃຫ້ປີ 2026 ເປັນປີແຫ່ງຄວາມຫວັງໃໝ່ ທີ່ຈະເຫັນປະຊາຊົນໃນທົ່ວໂລກຂອງພວກເຮົາໄດ້ດຳລົງຊີວິດຢູ່ຮ່ວມກັນພາຍໃຕ້ທ້ອງຟ້າສີຄາມແຫ່ງສັນຕິພາບ ຕະຫຼອດປີໃໝ່ ແລະ ຕະຫຼອດໄປເທີ້ນ. ໂຊກດີປີໃໝ່ ຂໍຂອບໃຈ. ຂໍສຽງຕົບມືດັງໆອີກໜຶ່ງຄັ້ງເຈົ້າ. ຂ້າພະເຈົ້າຂໍຖືໂອກາດອັນສະຫງ່າລາສີ